ສະບາຍດີທ່ານຜູ້ຊົມທີ່ເຄົາລົບ. ສະບາຍດີຕອນເຊົ້າທ່ານຜູ້ຊົມທີ່ເຄົາລົບ, ຕ້ອນຮັບທ່ານຜູ້ຊົມເຂົ້າສູ່ຂ່າວເຊົ້າອາລຸນໃໝ່ ຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ພົບກັນໃນເຊົ້າຂອງວັນອັງຄານ ວັນທີ 17 ມີນາ 2026 ຮັບໜ້າທີ່ລາຍງານຂ່າວພາກນີ້ ຂ້າພະເຈົ້າ ສຸລິວັນ ພົນຢ້ຽມ ພ້ອມດ້ວຍ ອານຸມາ ລັດທິດາ. ເຈົ້າ ສະບາຍດີສຸລິວັນ. ສະບາຍດີຕອນເຊົ້າ ອານຸມາ. ເປັນມື້ທຳອິດທີ່ໄດ້ມາພົບກັບສຸລິວັນ ເຈົ້າ ໃນການນຳສະເໜີຂ່າວເຊົ້າອາລຸນວັນໃໝ່ ເຈົ້າ ທາງໂທລະພາບແຫ່ງຊາດລາວ. ທ່ານຜູ້ຊົມ ໃນເຊົ້າມື້ນີ້ພົບກັບທ່ານຜູ້ຊົມ ພວກເຮົາກໍມີເລື່ອງຂອງນ້ຳມັນເຊື້ອໄຟ. ແນ່ນອນຫຼາຍໆ ເຈົ້າ ທ່ານໃນຕອນນີ້ ໂດຍສະເພາະແມ່ນຜູ້ທີ່ໄດ້ໄປໃສ່ນ້ຳມັນແລ້ວ ຄົງຈະເຫັນ ແລະ ຮັບຮູ້ວ່າປ້ຳນ້ຳມັນຫຼາຍແຫ່ງ ເຈົ້າ ບາງປ້ຳມີກະຊວນບໍ່ມີແອັດຊັງ, ບາງປ້ຳມີແອັດຊັງບໍ່ມີກະຊວນ, ເຈົ້າ ບາງປ້ຳກໍບໍ່ສາມາດເປີດໃຫ້ບໍລິການໄດ້ ແລະ ບາງປ້ຳກໍແມ່ນໃຫ້ບໍລິການຈົນບໍ່ທົ່ວບໍ່ເຖິງ, ມີສະພາບແອອັດ ເຈົ້າ ທີ່ມີຜູ້ຄົນເປັນຈຳນວນຫຼວງຫຼາຍແຫ່ກັນໄປໃສ່ນ້ຳມັນ. ໃສ່ນ້ຳມັນ ເຈົ້າ. ຊຶ່ງນາຍົກລັດຖະມົນຕີກໍໄດ້ອອກຄຳສັ່ງເລກທີ 40/ນຍ ວ່າດ້ວຍການເພີ່ມທະວີວິທີແກ້ໄຂບັນຫາຜົນກະທົບຈາກລາຄານ້ຳມັນເຊື້ອໄຟ. ມື້ນີ້ພວກເຮົາມີລາຍລະອຽດຄຳສັ່ງດັ່ງກ່າວມານຳສະເໜີຕໍ່ບັນດາທ່ານໃນຂ່າວເຊົ້າມື້ນີ້. ເຈົ້າ, ພ້ອມດຽວກັນນັ້ນ ເຮົາກໍຍັງມີຂ່າວພາຍໃນ, ນອກຈາກຂ່າວພາຍໃນແລ້ວ ເຮົາຍັງມີຂ່າວຕ່າງປະເທດ ແລະ ຂ່າວກິລາອີກຈຳນວນໜຶ່ງມານຳສະເໜີທ່ານຜູ້ຊົມ. ທຳອິດນີ້ເຮົາໄປທີ່ພະບາດສົມເດັດພະວະຊິລະເກົ້າເຈົ້າຢູ່ຫົວ ແລະ ສົມເດັດພະນາງເຈົ້າພະບໍລົມລາຊິນີແຫ່ງລາຊະອານາຈັກໄທ ເດີນທາງເຖິງສະໜາມບິນສາກົນວັດໄຕດ້ວຍຖ້ຽວບິນພິເສດ. ໃນຕອນແລງຂອງວັນທີ 16 ມີນາ 2026 ພະບາດສົມເດັດພະວະຊິລະເກົ້າເຈົ້າຢູ່ຫົວ ແລະ ສົມເດັດພະນາງເຈົ້າພະບໍລົມລາຊິນີແຫ່ງລາຊະອານາຈັກໄທ ພ້ອມດ້ວຍຄະນະ ໄດ້ເດີນທາງມາເຖິງສະໜາມບິນສາກົນວັດໄຕ ນະຄອນຫຼວງວຽງຈັນ ເພື່ອດຳເນີນການຢ້ຽມຢາມລັດຖະກິດຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ແຕ່ວັນທີ 16 ຫາ 18 ມີນາ 2026. ພິທີຕ້ອນຮັບຢູ່ສະໜາມບິນໄດ້ຈັດຂຶ້ນຢ່າງອົບອຸ່ນ ແລະ ສົມກຽດ ໂດຍການອອກຕ້ອນຮັບຂອງທ່ານ ສະເຫຼີມໄຊ ກົມມະສິດ ຮອງນາຍົກລັດຖະມົນຕີ ພ້ອມດ້ວຍພັນລະຍາ ແລະ ຄະນະຜູ້ແທນຂັ້ນສູງຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ພ້ອມທັງພາກສ່ວນທີ່ກ່ຽວຂ້ອງຂອງຝ່າຍລາວ ແລະ ຝ່າຍໄທ. ການຢ້ຽມຢາມລັດຖະກິດຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວໃນຄັ້ງນີ້ ແມ່ນຕອບສະໜອງຕາມຄຳເຊື້ອເຊີນຂອງພະນະທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ເພື່ອສືບຕໍ່ເສີມຂະຫຍາຍສາຍພົວພັນມິດຕະພາບ ແລະ ຮັດແໜ້ນການພົວພັນຮ່ວມມືທີ່ມີມູນເຊື້ອອັນດີງາມ, ຖານບ້ານໃກ້ເຮືອນຄຽງທີ່ດີ ກໍຄືການເປັນຄູ່ຮ່ວມຍຸດທະສາດເພື່ອການຈະເລີນເຕີບໂຕ ແລະ ການພັດທະນາແບບຍືນຍົງ ລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ລາຊະອານາຈັກໄທ ໃຫ້ນັບມື້ນັບແຕກດອກອອກຜົນຍິ່ງໆຂຶ້ນ. ການເຄື່ອນໄຫວສຳຄັນຂອງພະບາດສົມເດັດພະວະຊິລະເກົ້າເຈົ້າຢູ່ຫົວ ແລະ ສົມເດັດພະນາງເຈົ້າພະບໍລົມລາຊິນີແຫ່ງລາຊະອານາຈັກໄທຄັ້ງນີ້ ນອກຈາກການພົບປະກັບການນຳຂັ້ນສູງຂອງສາທາລະນະລັດປະຊາທິປະໄຕປະຊາຊົນລາວແລ້ວ, ຍັງຈະສະເດັດຢ້ຽມຢາມສູນພັດທະນາ ແລະ ບໍລິການດ້ານກະສິກຳ ຫ້ວຍຊອນ, ຫ້ວຍຊົວ, ຢ້ຽມຊົມຕຳໜັກຜ້າໄໝລາວບູຮານ ແລະ ພິພິທະພັນພະທາດຫຼວງວຽງຈັນອີກດ້ວຍ. ນາຍົກລັດຖະມົນຕີອອກຄຳສັ່ງເລກທີ 40/ນຍ ວ່າດ້ວຍການເພີ່ມທະວີແກ້ໄຂບັນຫາຜົນກະທົບຈາກລາຄານ້ຳມັນເຊື້ອໄຟ. ເພື່ອຮັບມືກັບສະພາບການຜັນຜວນຂອງລາຄານ້ຳມັນເຊື້ອໄຟໃນຕະຫຼາດໂລກ ທີ່ສົ່ງຜົນກະທົບໂດຍກົງຕໍ່ເສດຖະກິດສັງຄົມ ແລະ ການດຳລົງຊີວິດຂອງປະຊາຊົນ, ທ່ານນາຍົກລັດຖະມົນຕີແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ອອກຄຳສັ່ງເລກທີ 40/ນຍ ລົງວັນທີ 13 ມີນາ 2026. ຄຳສັ່ງສະບັບນີ້ມີຈຸດປະສົງເພື່ອເພີ່ມທະວີການຄຸ້ມຄອງ, ຕິດຕາມ ແລະ ວາງມາດຕະການແກ້ໄຂບັນຫາຜົນກະທົບຈາກລາຄານ້ຳມັນເຊື້ອໄຟໃຫ້ມີປະສິດທິພາບ ແລະ ທັນການ. ເນື້ອໃນສຳຄັນຂອງຄຳສັ່ງດັ່ງກ່າວມີຄື ໃຫ້ບັນດາກະຊວງ, ອົງການທຽບເທົ່າ ເພີ່ມທະວີຄວາມເປັນເຈົ້າການໃນການຈັດຕັ້ງປະຕິບັດມາດຕະການສຸກເສີນ ແລະ ສະເພາະໜ້າຂອງລັດຖະບານທີ່ວາງອອກ, ໃຫ້ດຳເນີນມາດຕະການປະຢັດ, ຫຼຸດຜ່ອນການຈັດກອງປະຊຸມທີ່ໄດ້ເດີນທາງໄປທ້ອງຖິ່ນ, ຫັນມາປະຊຸມແບບທາງໄກຫຼາຍຂຶ້ນ, ໃຫ້ສັບປ່ຽນໝູນວຽນກັນມາປະຈຳການສຳລັບພະນັກງານທົ່ວໄປ ຕາມເງື່ອນໄຂຂອງກົມກອງ ເພື່ອຫຼຸດຜ່ອນພາລະການນຳໃຊ້ນ້ຳມັນຂອງພະນັກງານລັດຖະກອນ, ໂດຍກຳນົດໜ້າວຽກ ແລະ ຕົວຊີ້ວັດຕໍ່ຜົນສຳເລັດຂອງວຽກທາງໄກ, ພ້ອມທັງຕິດຕາມກວດກາຢ່າງເປັນປົກກະຕິ. ໄດ້ກຳນົດໜ້າທີ່ ແລະ ຄວາມຮັບຜິດຊອບໃຫ້ແກ່ບັນດາກະຊວງ ແລະ ອົງການຈັດຕັ້ງທີ່ກ່ຽວຂ້ອງ, ໂດຍມີລາຍລະອຽດຄື ການຄຸ້ມຄອງການສະໜອງ ລາຄານ້ຳມັນເຊື້ອໄຟ, ໂດຍມອບໃຫ້ກະຊວງອຸດສາຫະກຳ ແລະ ການຄ້າເປັນເຈົ້າການໃນການຕິດຕາມ ແລະ ຄຸ້ມຄອງການນຳເຂົ້ານ້ຳມັນເຊື້ອໄຟ ໃຫ້ພຽງພໍກັບຄວາມຕ້ອງການພາຍໃນປະເທດ. ພ້ອມນັ້ນຕ້ອງເຂັ້ມງວດໃນການກວດກາລາຄາຂາຍຍ່ອຍຢູ່ຕາມສະຖານີບໍລິການນ້ຳມັນ ເພື່ອປ້ອງກັນການສວຍໂອກາດຂຶ້ນລາຄາ ຫຼື ກັກຕຸນສິນຄ້າ. ນອກຈາກນີ້ຍັງໄດ້ເນັ້ນໜັກການຕ້ານການລັກລອບນຳເຂົ້ານ້ຳມັນທີ່ບໍ່ຖືກຕ້ອງຕາມລະບຽບກົດໝາຍ. ມາດຕະການດ້ານພາສີ ແລະ ອາກອນ ມອບໃຫ້ກະຊວງການເງິນຄົ້ນຄວ້າ ແລະ ພິຈາລະນາປັບປຸງໂຄງສ້າງລາຄານ້ຳມັນ, ໂດຍສະເພາະແມ່ນການຄິດໄລ່ພາສີ, ອາກອນ ແລະ ຄ່າທຳນຽມຕ່າງໆ ໃຫ້ມີຄວາມເໝາະສົມກັບສະພາບຕົວຈິງ, ພ້ອມທັງຄຸ້ມຄອງຄັງສຳຮອງນ້ຳມັນເຊື້ອໄຟໃຫ້ມີຄວາມໝັ້ນຄົງ ເພື່ອໃຊ້ໃນຍາມຈຳເປັນ ແລະ ຊ່ວຍແຊກແຊງລາຄາໃນຕະຫຼາດທີ່ມີຄວາມຜັນຜວນແຮງ. ການສົ່ງເສີມການນຳໃຊ້ພະລັງງານທາງເລືອກ ແລະ ການຂົນສົ່ງສາທາລະນະ ຊີ້ນຳໃຫ້ກະຊວງໂຍທາທິການ ແລະ ຂົນສົ່ງ ຊຸກຍູ້ການນຳໃຊ້ພາຫະນະໄຟຟ້າ ຫຼື EV ໃຫ້ຫຼາຍຂຶ້ນ ເພື່ອຫຼຸດຜ່ອນການນຳໃຊ້ນ້ຳມັນເຊື້ອໄຟ. ພ້ອມນັ້ນ, ຕ້ອງປັບປຸງ ແລະ ສົ່ງເສີມລະບົບການຂົນສົ່ງສາທາລະນະໃຫ້ມີຄວາມສະດວກ ແລະ ລາຄາທີ່ເໝາະສົມ ເພື່ອເປັນທາງເລືອກໃຫ້ແກ່ສັງຄົມ. ການຊຸກຍູ້ການຜະລິດພາຍໃນເພື່ອຫຼຸດຜ່ອນການນຳເຂົ້າ ມອບໃຫ້ກະຊວງກະສິກຳ ແລະ ສິ່ງແວດລ້ອມ ສຸມໃສ່ການສົ່ງເສີມການຜະລິດພາຍໃນ, ໂດຍສະເພາະແມ່ນການນຳໃຊ້ຝຸ່ນຊີວະພາບ ແລະ ເຕັກນິກການຜະລິດທີ່ທັນສະໄໝ ເພື່ອຫຼຸດຜ່ອນຕົ້ນທຶນການຜະລິດທີ່ຕິດພັນກັບນ້ຳມັນເຊື້ອໄຟ. ນອກຈາກນີ້, ກະຊວງພະລັງງານ ແລະ ບໍ່ແຮ່ ກໍຕ້ອງເລັ່ງພັດທະນາແຫຼ່ງພະລັງງານພາຍໃນປະເທດ, ໂດຍສະເພາະພະລັງງານທົດແທນ ເພື່ອສ້າງຄວາມເຂັ້ມແຂງດ້ານພະລັງງານໃນໄລຍະຍາວ. ຄຳສັ່ງຂອງນາຍົກລັດຖະມົນຕີຍັງໄດ້ຮຽກຮ້ອງໃຫ້ອົງການປົກຄອງທ້ອງຖິ່ນທຸກຂັ້ນ ເພື່ອເພີ່ມທະວີການຕິດຕາມກວດກາຕະຫຼາດພາຍໃນຂອບເຂດຮັບຜິດຊອບຂອງຕົນ ແລະ ຮຽກຮ້ອງໃຫ້ທົ່ວສັງຄົມຮ່ວມກັນປະຢັດພະລັງງານ, ນຳໃຊ້ພະລັງງານຢ່າງມີປະສິດທິຜົນ, ຫັນມາຊົມໃຊ້ຜະລິດຕະພັນທີ່ຜະລິດພາຍໃນປະເທດໃຫ້ຫຼາຍຂຶ້ນ. ລັດຖະບານເຊື່ອໝັ້ນວ່າການຈັດຕັ້ງປະຕິບັດຄຳສັ່ງສະບັບນີ້ຢ່າງເຂັ້ມງວດ ຈະຊ່ວຍຜ່ອນຄາຍຄວາມຕຶງຄຽດດ້ານເສດຖະກິດ ແລະ ສ້າງຄວາມໝັ້ນຄົງໃຫ້ແກ່ລະບົບພະລັງງານຂອງຊາດໃນຕໍ່ໜ້າ. ໄປຕໍ່ທີ່ກອງປະຊຸມຄະນະກຳມະການຄຸ້ມຄອງໄພພິບັດທົ່ວປະເທດປະຈຳປີ 2025 ແລະ ສະຫຼຸບການຈັດຕັ້ງປະຕິບັດວຽກງານຄຸ້ມຄອງໄພພິບັດ 5 ປີ, ປີ 2021 ຫາ 2025, ວາງທິດທາງແຜນການປີ 2026 ແລະ ກຳນົດແຜນກຽມພ້ອມຕອບໂຕ້ໄພພິບັດປະຈຳປີ 2026. ວັນທີ 16 ມີນາ 2026 ທີ່ຜ່ານມາ, ຄະນະກຳມະການຄຸ້ມຄອງໄພພິບັດຂັ້ນສູນກາງ ຈັດກອງປະຊຸມຄະນະກຳມະການຄຸ້ມຄອງໄພພິບັດທົ່ວປະເທດປະຈຳປີ 2025 ແລະ ສະຫຼຸບການຈັດຕັ້ງປະຕິບັດວຽກງານຄຸ້ມຄອງໄພພິບັດ 5 ປີ, ປີ 2021 ຫາ 2025, ວາງທິດທາງແຜນການ 5 ປີ, ປີ 2026 ຫາ 2030, ສະຫຼຸບປີ 2025, ວາງທິດທາງແຜນການປີ 2026 ແລະ ກຳນົດແຜນກຽມພ້ອມຕອບໂຕ້ໄພພິບັດປະຈຳປີ 2026 ໃຫ້ກຽດເປັນປະທານຂອງທ່ານ ພົນເອກ ຈັນສະໝອນ ຈັນຍາລາດ ຮອງນາຍົກລັດຖະມົນຕີ, ປະທານຄະນະກຳມະການຄຸ້ມຄອງໄພພິບັດຂັ້ນສູນກາງ, ມີທ່ານ ໂພໄຊ ໄຊຍະສອນ ລັດຖະມົນຕີກະຊວງແຮງງານ ແລະ ສະຫວັດດີການສັງຄົມ, ຮອງປະທານຜູ້ປະຈຳການຄະນະກຳມະການຄຸ້ມຄອງໄພພິບັດຂັ້ນສູນກາງ, ທ່ານຮອງລັດຖະມົນຕີໃນຄະນະກຳມະການຄຸ້ມຄອງໄພພິບັດຂັ້ນສູນກາງ ແລະ ບັນດາທ່ານຮອງປະທານຄະນະກຳມະການຄຸ້ມຄອງໄພພິບັດຂັ້ນແຂວງ, ນະຄອນຫຼວງວຽງຈັນ ໃນຂອບເຂດທົ່ວປະເທດເຂົ້າຮ່ວມ. ພົນເອກ ຈັນສະໝອນ ຈັນຍາລາດ ຮອງນາຍົກລັດຖະມົນຕີ, ປະທານຄະນະກຳມະການຄຸ້ມຄອງໄພພິບັດຂັ້ນສູນກາງ ໄດ້ກ່າວວ່າ, ໃນໄລຍະ 5 ປີຜ່ານມາ, ທົ່ວປະເທດໄດ້ມີເຫດການໄພພິບັດເກີດຂຶ້ນທັງໝົດ 376 ຄັ້ງ, ສົ່ງຜົນກະທົບໂດຍກົງຕໍ່ປະຊາຊົນຈຳນວນ 1 ລ້ານກວ່າຄົນ, ເສຍຊີວິດ 11 ຄົນ, ສູນຫາຍຫົກຄົນ, ສ້າງຄວາມເສຍຫາຍຫຼາຍກວ່າ 12,677 ຕື້ກວ່າກີບ, ເປັນຕົ້ນແມ່ນໃນປີ 2024-2025 ເກີດຂຶ້ນຢູ່ທີ່ແຂວງຫົວພັນ, ແຂວງຫຼວງພະບາງ, ຂໍອະໄພ, ແຂວງຫຼວງນ້ຳທາ, ແຂວງໄຊຍະບູລີ, ແຂວງຫຼວງພະບາງ ແລະ ແຂວງອື່ນໆ. ຕໍ່ກັບສະພາບໄພພິບັດທີ່ເກີດຂຶ້ນ, ຄະນະກຳມະການຄຸ້ມຄອງໄພພິບັດຂັ້ນສູນກາງ ແລະ ທ້ອງຖິ່ນ ໄດ້ເອົາໃຈໃສ່ຊີ້ນຳ, ນຳພາ, ຕິດຕາມ, ຊຸກຍູ້ການຄວບຄຸມ, ແກ້ໄຂສຸກເສີນ, ຊ່ວຍເຫຼືອປະຊາຊົນທີ່ໄດ້ຮັບຜົນກະທົບຈາກໄພພິບັດຢູ່ບັນດາແຂວງ ໃຫ້ສາມາດກັບສູ່ສະພາບປົກກະຕິໄດ້ຢ່າງວ່ອງໄວ, ໄດ້ຮີບຮ້ອນຟື້ນຟູສຸກເສີນຮີບດ່ວນດ້ານພື້ນຖານໂຄງລ່າງ, ດ້ານການຜະລິດກະສິກຳ ແລະ ສະເໜີລັດຖະບານອະນຸມັດແກ້ໄຂໂຄງການຟື້ນຟູສຸກເສີນ ແລະ ຟື້ນຟູໄລຍະຍາວ ເຂົ້າໃນແຜນຟື້ນຟູປົກກະຕິ, ແຜນລົງທຶນຂອງລັດໃນແຕ່ລະປີ. ພ້ອມນີ້ ເພື່ອເປັນການປັບປຸງກົນໄກການປະສານງານຂອງຄະນະກຳມະການຄຸ້ມຄອງໄພພິບັດຢູ່ແຕ່ລະຂັ້ນໃຫ້ມີຄວາມເຂັ້ມແຂງ, ແນໃສ່ເຮັດໃຫ້ການຈັດຕັ້ງປະຕິບັດບັນດານິຕິກຳທີ່ວາງອອກ, ໂດຍສະເພາະທາງດ້ານວຽກງານປ້ອງກັນ, ຄວບຄຸມ ແລະ ຟື້ນຟູຫຼັງໄພພິບັດໃຫ້ໄດ້ຮັບຜົນດີ, ໂດຍໄດ້ຊຸກຍູ້ການສ້າງຄວາມເຂັ້ມແຂງໃຫ້ແກ່ກອງທຶນຄຸ້ມຄອງໄພພິບັດຂັ້ນສູນກາງ. ທາງລັດຖະບານກໍອະນຸມັດງົບປະມານຈຳນວນໜຶ່ງເຂົ້າກອງທຶນຂັ້ນສູນກາງ ແລະ ທາງຂັ້ນທ້ອງຖິ່ນກໍໄດ້ມີການສ້າງຕັ້ງກອງທຶນໃນຂັ້ນຂອງຕົນ ໃຫ້ສາມາດສະໜອງວຽກງານການຕອບໂຕ້ສຸກເສີນ, ຊຸກຍູ້ການສ້າງແຜນຍຸດທະສາດຫຼຸດຜ່ອນຄວາມສ່ຽງໄພພິບັດຂັ້ນແຂວງ ແລະ ແຜນປະຕິບັດງານຫຼຸດຜ່ອນຄວາມສ່ຽງໄພພິບັດຂັ້ນເມືອງ ແລະ ສ້າງແຜນກຽມພ້ອມຕອບໂຕ້ໄພພິບັດປະຈຳປີໃນແຕ່ລະປີ, ແຕ່ສູນກາງຮອດທ້ອງຖິ່ນ, ສ້າງຄວາມເຂັ້ມແຂງໃຫ້ພາກສ່ວນທີ່ກ່ຽວຂ້ອງໃນວຽກງານຄຸ້ມຄອງໄພພິບັດໃນຂອບເຂດທົ່ວປະເທດ, ສ້າງທີມງານປະເມີນຜົນສຸກເສີນຂັ້ນສູນກາງ ແລະ ຂຶ້ນທ້ອງຖິ່ນ, ຍົກລະດັບ ແລະ ຂັ້ນທ້ອງຖິ່ນ, ຍົກລະດັບວຽກງານເຕືອນໄພໃຫ້ສັງຄົມສາມາດຮັບຮູ້ຂໍ້ມູນຂ່າວສານຢ່າງວ່ອງໄວ, ຊັດເຈນ ແລະ ສະໜອງສ້າງສູນປະຕິບັດງານສຸກເສີນໃຫ້ບາງແຂວງ, ພ້ອມທັງສ້າງຄວາມເຂັ້ມແຂງທາງດ້ານກົນໄກການຮ່ວມມືກັບກົນໄກອົງກອນຮ່ວມ, ເຄືອຂ່າຍບັນດາຄູ່ຮ່ວມພັດທະນາທີ່ເຮັດວຽກມະນຸດສະທຳ, ກົນໄກຄູ່ຮ່ວມງານຫຼາຍຝ່າຍ, ລວມເອົາພາກສ່ວນເອກະຊົນ ແລະ ອົງການຈັດຕັ້ງສັງຄົມໃນປະເທດ ແລະ ກົນໄກການປະສານງານ. ກອງປະຊຸມຄັ້ງນີ້ມີຄວາມສຳຄັນ, ເຊິ່ງຈະໄດ້ສືບຕໍ່ຮ່ວມກັນປຶກສາຫາລື, ແລກປ່ຽນຄວາມຄິດເຫັນ, ບົດຮຽນ, ປະສົບການໃນການຕອບໂຕ້ໄພພິບັດທີ່ພົບພໍ້ໃນໄລຍະ 5 ປີຜ່ານມາ, ເພື່ອເປັນບົດຮຽນໃນການວາງແຜນກຽມພ້ອມຮັບມືກັບໄພພິບັດທີ່ອາດຈະເກີດຂຶ້ນໃນອີກ 5 ປີຂ້າງໜ້າ. ໂດຍສະເພາະການກະກຽມຮັບມືກັບໄພພິບັດທີ່ອາດເກີດຂຶ້ນໃນປີ 2026 ນີ້, ຊອກຫາວິທີທາງໃນການແກ້ໄຂບາງບັນຫາທີ່ຍັງຄົງຄ້າງ, ໂດຍສະເພາະແມ່ນການເຕືອນໄພ, ການຕອບໂຕ້ສຸກເສີນໃຫ້ວ່ອງໄວ, ທັນສະພາບການ, ການເກັບກຳຂໍ້ມູນລາຍງານໃຫ້ມີຄວາມວ່ອງໄວ, ຊັດເຈນ ໃນຊ່ວງສຸກເສີນ, ເພື່ອເຮັດໃຫ້ປະຊາຊົນທີ່ໄດ້ຮັບຜົນກະທົບໄດ້ຮັບການຊ່ວຍເຫຼືອຢ່າງວ່ອງໄວ, ທັນສະພາບການຂຶ້ນກວ່າເກົ່າ, ພ້ອມທັງຮຽກຮ້ອງມາຍັງບັນດາທ່ານຜູ້ແທນກອງປະຊຸມ, ຈົ່ງພ້ອມກັນສຸມສະຕິປັນຍາເຂົ້າໃນການປຶກສາຫາລື, ປະກອບຄຳຄິດເຫັນ, ເພື່ອເຮັດໃຫ້ກອງປະຊຸມບັນລຸຕາມຈຸດປະສົງ, ລະດັບຄາດໝາຍທີ່ວາງໄວ້. ທ່ານຜູ້ຊົມ, ໃນມື້ວານນີ້ 16 ມີນາ 2026 ສະຫະພັນນັກຮົບເກົ່າແຫ່ງຊາດລາວ ໄດ້ຈັດກອງປະຊຸມຄົບຄະນະບໍລິຫານງານສະຫະພັນນັກຮົບເກົ່າລາວ ຄັ້ງທີ 1 ສະໄໝທີ 5 ເພື່ອສະຫຼຸບລາຍງານການຈັດຕັ້ງປະຕິບັດວຽກງານໃນໄລຍະທີ່ຜ່ານມາ ແລະ ຜ່ານທິດທາງແຜນການໃນຕໍ່ໜ້າ. ກອງປະຊຸມຄົບຄະນະບໍລິຫານງານສະຫະພັນນັກຮົບເກົ່າລາວຄັ້ງທີ 1 ສະໄໝທີ 5 ພາຍໃຕ້ການເປັນປະທານຂອງສະຫາຍ ພົນໂທ ແສງນວນ ໄຊຍະລາດ ປະທານສະຫະພັນນັກຮົບເກົ່າແຫ່ງຊາດລາວ, ມີບັນດາຄະນະນຳສະຫະພັນນັກຮົບເກົ່າສະໄໝທີ 5 ທີ່ປະຈຳຢູ່ທົ່ວປະເທດ ພ້ອມພະນັກງານວິຊາການທີ່ກ່ຽວຂ້ອງເຂົ້າຮ່ວມ. ກອງປະຊຸມຄັ້ງນີ້ ບັນດາສະຫາຍຜູ້ແທນກອງປະຊຸມໄດ້ຮັບຟັງ ແລະ ຄົ້ນຄວ້າພິຈາລະນາປະກອບຄຳເຫັນຕໍ່ບັນດາເອກະສານທີ່ນຳມາສະເໜີຢູ່ທີ່ປະຊຸມ ເພື່ອຄວາມເປັນເອກະພາບ, ປະຊາມະຕິຮັບຮອງເອົາບັນຫາສຳຄັນພື້ນຖານຂອງວຽກງານສະຫະພັນນັກຮົບເກົ່າລາວ ກໍຄືບັນດາເນື້ອໃນຕົ້ນຕໍຂອງກອງປະຊຸມຄົບຄະນະບໍລິຫານງານສະຫະພັນນັກຮົບເກົ່າລາວສະໄໝສາມັນຄັ້ງທີ 1 ສະໄໝທີ 5 ໂດຍໄດ້ພິຈາລະນາຮັບຮອງເອົາບົດສະຫຼຸບຜົນສຳເລັດຂອງກອງປະຊຸມໃຫຍ່ຜູ້ແທນສະຫະພັນນັກຮົບເກົ່າລາວທົ່ວປະເທດຄັ້ງທີ 5. ກອງປະຊຸມໄດ້ຕີລາຄາການກະກຽມ, ການດຳເນີນ ແລະ ຜົນສຳເລັດຂອງກອງປະຊຸມໃຫຍ່ຜູ້ແທນສະຫະພັນນັກຮົບເກົ່າທົ່ວປະເທດຄັ້ງທີ 5 ໄດ້ຮັບຟັງການເຜີຍແຜ່ ແລະ ຮັບຮູ້ເປັນເອກະພາບຕໍ່ຂໍ້ຕົກລົງ ວ່າດ້ວຍການແບ່ງຄວາມຮັບຜິດຊອບຂອງຄະນະປະທານສະຫະພັນນັກຮົບເກົ່າແຫ່ງຊາດລາວ, ຮັບຟັງການເຜີຍແຜ່ ແລະ ຮັບຮອງເອົາຄຳສັ່ງແນະນຳຂອງປະທານສະຫະພັນນັກຮົບເກົ່າແຫ່ງຊາດລາວ ວ່າດ້ວຍການຈັດຕັ້ງເຊື່ອມຊຶມ ແລະ ຜັນຂະຫຍາຍມະຕິກອງປະຊຸມໃຫຍ່ຜູ້ແທນສະຫະພັນນັກຮົບເກົ່າລາວທົ່ວປະເທດຄັ້ງທີ 5. ຮັບຟັງການເຜີຍແຜ່ ແລະ ພິຈາລະນາຮັບຮອງເອົາແຜນດຳເນີນງານຂອງຄະນະບໍລິຫານງານສະຫະພັນນັກຮົບເກົ່າລາວສະໄໝທີ 5 ແຕ່ປີ 2026 ຫາ 2030. ໄດ້ພິຈາລະນາຜ່ານ ແລະ ຮັບຮອງບົດແນະນຳກ່ຽວກັບການຈັດຕັ້ງປະຕິບັດເນື້ອໃນຂໍ້ແຂ່ງຂັນຮົກຮັກສາ ພ້ອມທັງດຳເນີນພິທີເປີດຂະບວນການແຂ່ງຂັນຮົກຮັກສາ ແຕ່ປີ 2026 ຫາ 2030. ໂດຍຕາງໜ້າສະຫະພັນນັກຮົບເກົ່າບັນດາແຂວງ ແລະ ເອກະພາບຕໍ່ການຜ່ານຄຳແນະນຳຂອງປະທານກວດກາສະຫະພັນນັກຮົບເກົ່າລາວສະໄໝທີ 5 ວ່າດ້ວຍຄວາມຮັບຜິດຊອບຂອງຄະນະກວດກາສະຫະພັນນັກຮົບເກົ່າລາວແຕ່ລະຂັ້ນ, ຮັບຟັງ ແລະ ເອກະພາບຕໍ່ການຊີ້ແຈງ ອະທິບາຍຂອງພາກສ່ວນກ່ຽວຂ້ອງກັບບັນຫາທີ່ຜູ້ແທນກອງປະຊຸມສົນໃຈ. ໂອກາດນີ້ ສະຫາຍພົນໂທ ແສງນວນ ໄຊຍະລາດ ປະທານສະຫະພັນນັກຮົບເກົ່າແຫ່ງຊາດລາວ ກໍໄດ້ໃຫ້ກຽດໂອ້ລົມຕໍ່ກອງປະຊຸມ ດ້ວຍຄວາມຫ່ວງໃຍ ແລະ ມີຄວາມໝາຍເລິກເຊິ່ງ, ໂດຍຍົກໃຫ້ເຫັນສະພາບພົ້ນເດັ່ນຂອງໂລກ ແລະ ພາຍໃນປະເທດ. ອັນຕົ້ນຕໍແມ່ນການຍົກໃຫ້ເຫັນຄວາມສຳຄັນຂອງໜ້າທີ່ການເມືອງອັນມີກຽດຂອງສະຫະພັນນັກຮົບເກົ່າລາວໃນໄລຍະໃໝ່, ໂດຍເນັ້ນໜັກບັນດາວຽກງານຈຸດສຸມໃນຕໍ່ໜ້າ. ພ້ອມນັ້ນ, ສະຫາຍຍັງຮຽກຮ້ອງໃຫ້ທົ່ວສະຫະພັນນັກຮົບເກົ່າ ຕ້ອງເພີ່ມທະວີການກໍ່ສ້າງປັບປຸງພັກ, ປອດໃສເຂັ້ມແຂງໜັກແໜ້ນ, ເອົາໃຈໃສ່ປັບປຸງກົງຈັກການຈັດຕັ້ງໃຫ້ເຂັ້ມແຂງ, ພັດທະນາບຸກຄະລາກອນ, ສ້າງ ແລະ ບຳລຸງພະນັກງານໃຫ້ໄດ້ມາດຖານ, ສາມາດຄົ້ນຄວ້າ ຫັນແນວທາງນະໂຍບາຍຂອງພັກເປັນແຜນການ, ແຜນງານ, ການເຄື່ອນໄຫວປະຕິບັດພາລະບົດບາດຂອງສະຫະພັນນັກຮົບເກົ່າ ໃຫ້ກ້າວເຂົ້າສູ່ລວງເລິກ ແລະ ມີປະສິດທິພາບ, ປະສິດທິຜົນ, ຕັ້ງໜ້າເຕົ້າໂຮມຄວາມສາມັກຄີ, ປົກປ້ອງສິດຜົນປະໂຫຍດອັນຊອບທຳຂອງນັກຮົບເກົ່າປະຕິວັດ, ປົກປັກຮັກສາ ແລະ ເສີມຂະຫຍາຍທາດແທ້ມູນເຊື້ອອັນດີງາມຂອງການປະຕິວັດ, ເປັນແບບຢ່າງອັນດີ, ສຶກສາອົບຮົມຄົນຮຸ່ນໃໝ່, ພະນັກງານ, ນັກຮົບຮຸ່ນສືບທອດ, ປະກອບສ່ວນປົກປັກຮັກສາ ແລະ ພັດທະນາປະເທດຊາດ, ເຊິ່ງໃຫ້ສະແດງອອກມີກົນໄກ, ມາດຖານ ແລະ ມີພຶດຕິກຳຕົວຈິງ, ອອກແຮງສ້າງຂະບວນການຂໍ້ແຂ່ງຂັນຮົກຮັກສາ ຕິດພັນກັບຂໍ້ແຂ່ງຂັນຮັກຊາດ ແລະ ພັດທະນາ, ສູ້ຊົນທຸກຄວາມອາດສາມາດ, ສ້າງເສດຖະກິດເອກະລາດເປັນເຈົ້າຕົນເອງ ໃນຂົງເຂດສະຫະພັນນັກຮົບເກົ່າລາວ ໃຫ້ເປັນຂະບວນການທີ່ຟົດຟື້ນ. ກະຊວງໂຍທາທິການ ແລະ ຂົນສົ່ງ ໄດ້ເຜີຍແຜ່ເຊື່ອມຊຶມເອກະສານສຳຄັນຂອງພັກ ແລະ ຫວນຄືນມູນເຊື້ອວັນສຳຄັນຕ່າງໆ ເພື່ອແນໃສ່ສ້າງຄວາມຮັບຮູ້ເຂົ້າໃຈທີ່ເລິກເຊິ່ງຕໍ່ເນື້ອໃນຈິດໃຈສຳຄັນຂອງແນວທາງການເມືອງ ແລະ ແນວທາງການຈັດຕັ້ງທີ່ໄດ້ກຳນົດອອກ. ກະຊວງໂຍທາທິການ ແລະ ຂົນສົ່ງ ໄດ້ຈັດກອງປະຊຸມເຜີຍແຜ່ເຊື່ອມຊຶມ ແລະ ຜັນຂະຫຍາຍເອກະສານສຳຄັນຂອງພັກ ພ້ອມຫວນຄືນມູນເຊື້ອວັນສຳຄັນຕ່າງໆ, ເຊິ່ງໄດ້ຈັດຂຶ້ນໃນວັນທີ 16 ມີນາ 2026 ທີ່ຜ່ານມານີ້. ໃຫ້ກຽດເຜີຍແຜ່ເອກະສານໂດຍສະຫາຍ ເດັກໄຫຼ ສີວິໄລ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກ, ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ, ມີພະນັກງານອ້ອມຂ້າງກະຊວງເຂົ້າຮ່ວມ. ເອກະສານທີ່ນຳມາເຜີຍແຜ່ເຊື່ອມຊຶມໃນຄັ້ງນີ້ ປະກອບມີ ມະຕິກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ, ມູນເຊື້ອວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 71 ປີ ແລະ ວັນນັກຮົບເສຍອົງຄະ ແລະ ເສຍສະຫຼະຊີວິດເພື່ອປະເທດຊາດຄົບຮອບ 80 ປີ. ສະຫາຍ ເລັກໄຫຼ ສີວິໄລ ໄດ້ເນັ້ນໜັກເຖິງເນື້ອໃນສຳຄັນຂອງມະຕິກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ, ຄວາມໝາຍຄວາມສຳຄັນຂອງກອງປະຊຸມ ຖືເປັນການເປີດສາກໃຫ້ແກ່ການເລີ່ມຕົ້ນຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ເພື່ອແນໃສ່ສ້າງຄວາມຮັບຮູ້ເຂົ້າໃຈທີ່ເລິກເຊິ່ງຕໍ່ເນື້ອໃນຈິດໃຈສຳຄັນຂອງແນວທາງການເມືອງ ແລະ ແນວທາງການຈັດຕັ້ງທີ່ໄດ້ກຳນົດອອກໃນກອງປະຊຸມໃຫຍ່ຄັ້ງທີ 12 ຂອງພັກຢ່າງເປັນລະບົບ, ເຊື່ອມຊຶມກຳແໜ້ນເນື້ອໃນທີ່ຈະນຳພາຊີ້ນຳການຜັນຂະຫຍາຍ ແລະ ຈັດຕັ້ງປະຕິບັດຕົວຈິງ, ສ້າງໃຫ້ໄດ້ແຜນດຳເນີນງານ, ແຜນປະຕິບັດງານລະອຽດຂອງແຕ່ລະຂະແໜງການ ແລະ ທ້ອງຖິ່ນທີ່ກຳນົດລະອຽດໜ້າວຽກ, ແຜນຄົນ, ແຜນເງິນ, ຄວາມຮັບຜິດຊອບ, ການກຳນົດເວລາຊັດເຈນ, ຕິດແທດຕົວຈິງ ແລະ ສາມາດຈັດຕັ້ງປະຕິບັດໃຫ້ມີຜົນສຳເລັດເປັນຮູບປະທຳ, ມີກົນໄກ, ລະບອບແຜນການຊີ້ນຳ, ບັນຊາ, ຕິດຕາມ, ກວດກາ, ການຊຸກຍູ້ຈັດຕັ້ງປະຕິບັດທີ່ຖືກຕ້ອງ, ແທດເຖິງ ແລະ ມີວິທະຍາສາດ, ມີຄວາມເປັນເອກະພາບສູງຢູ່ພາຍໃນ, ມີຄວາມຕັດສິນໃຈອັນເດັດດ່ຽວ, ກ້າຫານ, ປະດິດສ້າງເພື່ອຜັນຂະຫຍາຍ ແລະ ຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກເຂົ້າສູ່ລວງເລິກ ແລະ ເປັນຮູບປະທຳ. ສະຫາຍຍັງໄດ້ເນັ້ນຕື່ມວ່າ ການເຜີຍແຜ່ເຊື່ອມຊຶມເອກະສານກອງປະຊຸມໃຫຍ່ຄັ້ງນີ້ ແມ່ນການສືບຕໍ່ບຸກທະລຸທາງດ້ານຈິນຕະນາການ, ຍົກສູງຫຼັກໝັ້ນການເມືອງໃຫ້ມີຄວາມເດັດດ່ຽວໜຽວແໜ້ນ, ບໍ່ຫວັ່ນຄອນແຄນຕໍ່ສະພາບການຕ່າງໆ, ຕ້ານ ແລະ ແກ້ໄຂທັດສະນະຜິດແຂວຕ່າງໆ, ລັດທິຄຳພີກົນຈັກ, ຮັກສາຄວາມສາມັກຄີເປັນເອກະພາບພາຍໃນພັກ ແລະ ພາຍໃນສັງຄົມໃຫ້ໜັກແໜ້ນຍິ່ງຂຶ້ນ. ພ້ອມກັນຍູ້ແຮງການຜັນຂະຫຍາຍ ແລະ ຈັດຕັ້ງປະຕິບັດຕົວຈິງ, ເຮັດໃຫ້ກາຍເປັນຂະບວນການ ອັນກວ້າງຂວາງຂອງມະຫາຊົນ ຂອງທົ່ວສັງຄົມ ເພື່ອນຳເອົາຜົນປະໂຫຍດຕົວຈິງມາໃຫ້ປະເທດຊາດ ແລະ ປະຊາຊົນ, ກໍຄືເຮັດໃຫ້ການນຳພາປົກປັກຮັກສາ ແລະ ພັດທະນາປະເທດຊາດໄປຖືກຕ້ອງຕາມທິດທີ່ໄດ້ກຳນົດໄວ້ຢ່າງໜັກແໜ້ນ. ມາເບິ່ງການມອບຮັບເຂົ້າສານເຈົ້າ ໃຫ້ຄອບຄົວທີ່ໄດ້ຮັບຜົນກະທົບຈາກໄພພິບັດປີ 2025 ແລະ ນັກຮຽນທີ່ດ້ອຍໂອກາດນອນຫໍພັກ ພາຍໃນເມືອງແກ່ນທ້າວ ແຂວງໄຊຍະບູລີ. ຄອບຄົວທີ່ໄດ້ຮັບຜົນກະທົບຈາກໄພພິບັດ ແລະ ນັກຮຽນດ້ອຍໂອກາດນອນຫໍພັກ ພາຍໃນເມືອງແກ່ນທ້າວ ແຂວງໄຊຍະບູລີ ໄດ້ຮັບການຊ່ວຍເຫຼືອ ໂດຍແມ່ນເຂົ້າສານເຈົ້າ. ໂດຍການຊ່ວຍເຫຼືອໄດ້ຈັດຂຶ້ນໃນອາທິດທີ່ຜ່ານມາ. ມີທ່ານ ບຸນຍັງ ພັນທະວົງ ຮອງປະທານຄະນະກຳມະການປົກຄອງເມືອງ, ປະທານຄະນະກຳມະການຄຸ້ມຄອງໄພພິບັດຂັ້ນເມືອງ, ມີຄະນະຄຸ້ມຄອງໄພພິບັດຂັ້ນເມືອງ, ອົງການປົກຄອງບ້ານ, ຄູອາຈານ ພ້ອມດ້ວຍຄອບຄົວຜູ້ຖືກກະທົບ ແລະ ນ້ອງນັກຮຽນເຂົ້າຮ່ວມ. ທ່ານ ອະນຸເດດ ພິທັກ ຫົວໜ້າຫ້ອງການແຮງງານ ແລະ ສະຫວັດດີການສັງຄົມເມືອງແກ່ນທ້າວ ໄດ້ໃຫ້ຮູ້ວ່າ ເຂົ້າສານເຈົ້າທີ່ນຳມາມອບໃນຄັ້ງນີ້ ແມ່ນໄດ້ຮັບການຊ່ວຍເຫຼືອຈາກອົງການຈັດຕັ້ງອາຊຽນ 3,000 ກິໂລກຣາມ, ເຊິ່ງການຈັດແບ່ງແມ່ນອີງຕາມແຈ້ງການຂອງພະແນກແຮງງານ ແລະ ສະຫວັດດີການສັງຄົມແຂວງໄຊຍະບູລີ ແລະ ຂໍ້ຕົກລົງຂອງຄະນະກຳມະການປົກຄອງເມືອງແກ່ນທ້າວ, ໂດຍມອບໃຫ້ຄອບຄົວຜູ້ປະສົບໄພພິບັດ 77 ຄອບຄົວ, ກວມເອົາແປດບ້ານ ຄື ບ້ານຫ້ວຍຫຼ້າ, ນາຄຳ, ດອນສັ່ງ, ນາແຄ, ດອນເມນ, ຫ້ວຍບູຮາ, ປາກແຄມ ແລະ ບ້ານໜອງ, ລວມ 2,760 ກິໂລກຣາມ ແລະ ມອບໃຫ້ນັກຮຽນດ້ອຍໂອກາດທີ່ນອນຫໍພັກຈຳນວນ 24 ນ້ອງ, ລວມທັງໝົດ 240 ກິໂລກຣາມ. ທ່ານຜູ້ຊົມ, ເມືອງມໍລະດົກໂລກຫຼວງພະບາງ ຈະຈັດງານບຸນປີໃໝ່ລາວ ເພື່ອດຶງດູດນັກທ່ອງທ່ຽວມາສຳຜັດວັດທະນະທຳ ແລະ ຮີດຄອງປະເພນີອັນດັ້ງເດີມ. ໃນທ້າຍອາທິດທີ່ຜ່ານມາ, ທ່ານ ສະເຫວີຍ ສີລາວັນ ປະທານຄະນະກຳມະການປົກຄອງນະຄອນຫຼວງພະບາງ ໄດ້ຖະແຫຼງຂ່າວກ່ຽວກັບການຈັດງານບຸນປີໃໝ່ລາວ ພ.ສ. 2569 ຄ.ສ. 2026 ຢູ່ນະຄອນຫຼວງພະບາງ ຕໍ່ສື່ມວນຊົນວ່າ ໃນປີ 2026 ນີ້ ການຈັດງານບຸນປີໃໝ່ລາວທີ່ນະຄອນຫຼວງພະບາງ ຈະໄດ້ຈັດຫຼາກຫຼາຍກິດຈະກຳ, ເຊິ່ງໄດ້ຈັດຢູ່ໃນລະຫວ່າງວັນທີ 11 ຫາທີ 20 ເມສາ 2026 ນີ້, ເຊິ່ງມາຮອດປັດຈຸບັນໄດ້ສຳເລັດການປຶກສາຫາລືໃນການກະກຽມວຽກງານແຕ່ລະດ້ານ ແລະ ໄດ້ມອບໝາຍໃຫ້ແຕ່ລະວຽກ ໃຫ້ແຕ່ລະອະນຸກຳມະການດຳເນີນການຈັດຕັ້ງປະຕິບັດໜ້າວຽກຂອງຕົນທີ່ຮັບຜິດຊອບ, ໂດຍໄດ້ສ້າງແຜນລາຍການເຄື່ອນໄຫວບຸນ, ລະບຽບການການຫຼິ້ນບຸນ, ການແຫ່ໃນພິທີແຫ່ວໍ ແລະ ພິທີອາລາທະນາອັນເຊີນພະບາງລົງຫົດສົງ, ຕິດພັນກັບວຽກງານອັນເລັ່ງດ່ວນທີ່ສຸດ ຄືວຽກການລະດົມທຶນ ແລະ ວຽກງານປຸກລະດົມຮັບສະໝັກນາງສາວງາມເຂົ້າປະກວດນາງສັງຂານ ເພື່ອໃຫ້ສັງຄົມໄດ້ມີສ່ວນຮ່ວມກັບງານບຸນປະເພນີດັກຄັ້ງນີ້. ທ່ານຍັງໄດ້ກ່າວຕື່ມວ່າ ບຸນປີໃໝ່ລາວ ເປັນບຸນປະເພນີທີ່ສຳຄັນຂອງຄົນລາວ ແລະ ເປັນປາງບຸນໃຫຍ່ທີ່ໄດ້ສະເຫຼີມສະຫຼອງກັນທົ່ວປະເທດ ຕັ້ງແຕ່ເໜືອຕະຫຼອດໃຕ້, ໂດຍທົ່ວໄປແມ່ນເລີ່ມແຕ່ວັນທີ 14 ຫາ 16 ຂອງເດືອນເມສາ, ເຊິ່ງເປັນເດືອນທີ່ມີອາກາດຮ້ອນອົບເອົ້າໃນຮອບປີ, ຈຶ່ງໄດ້ມີການຫົດສົງນ້ຳ ເພື່ອເປັນການລ້າງຊ່ວຍອວຍພອນເຊິ່ງກັນແລະກັນ, ເອົາສິ່ງທີ່ບໍ່ດີໃຫ້ໝົດໄປໃນປີເກົ່າ. ສະເພາະທີ່ນະຄອນຫຼວງພະບາງ, ເມືອງມໍລະດົກໂລກ, ຈະມີກິດຈະກຳທີ່ຫຼາກຫຼາຍໃນປີນີ້ ເພື່ອດຶງດູດບັນດານັກທ່ອງທ່ຽວມາສຳຜັດກັບວັດທະນະທຳ ແລະ ຮີດຄອງປະເພນີດັ້ງເດີມ. ອັນພົ້ນເດັ່ນແມ່ນການໂລະລາດຕະຫຼາດນັດແບບມວນຊົນ, ການແຫ່ຊ້າງຮຽມເກີຍ ຕົບພະທາດຊາຍທີ່ດອນຊາຍມຸງຄຸນ, ການສະຫຼອງບຸນປະເພນີປີໃໝ່ຂອງຊົນເຜົ່າລື້ຢູ່ບ້ານຜານົມ, ການແຫ່ວໍ, ການແຫ່ຮູບຈຳລອງພະຍານາກ ແຕ່ພະທາດຈອມສີລົງມາເຂົ້າສູ່ໜອງໃນຫໍພິພິທະພັນແຫ່ງຊາດ ຫຼື ພະລາຊະວັງເກົ່າ, ພິທີອາລາທະນາອັນເຊີນພະບາງລົງຫົດສົງ ແລະ ກິດຈະກຳອື່ນໆອີກຫຼາກຫຼາຍ, ທ່ານຜູ້ຊົມ. ເຊິ່ງປີນີ້ໄດ້ກຳນົດການຈັດງານບຸນແມ່ນ 10 ວັນ, ນັບແຕ່ວັນທີ 11 ຫາທີ 20 ເມສາ 2026. ໂອກາດນີ້ທ່ານໄດ້ເຊີນຊວນບັນດາປະຊາຊົນ, ບັນດາເຜົ່າ, ນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ ເຂົ້າມາທ່ຽວຊົມບັນດາກິດຈະກຳໃນການສະເຫຼີມສະຫຼອງບຸນປີໃໝ່ລາວທີ່ນະຄອນຫຼວງພະບາງ, ເມືອງມໍລະດົກໂລກ. ຮັບຮອງວ່າທ່ານຈະໄດ້ສຳຜັດກັບວັດທະນະທຳ, ຮີດຄອງປະເພນີອັນດີງາມຂອງຊາວຫຼວງພະບາງ ທີ່ສືບທອດກັນມາແຕ່ບູຮານະການຢ່າງບໍ່ມີວັນຫຼົງລືມ. ເວົ້າໄດ້ວ່າການຈັດສະເຫຼີມສະຫຼອງບຸນປີໃໝ່ລາວຢູ່ທາງນະຄອນຫຼວງພະບາງ ແຂວງຫຼວງພະບາງ ເຈົ້າ ແຕ່ລະປີກໍແມ່ນມີຄວາມຄຶກຄື້ນມ່ວນຊື່ນ ຄຶກຄື້ນມ່ວນຊື່ນ ໂດຍໃນປີນີ້ ພ.ສ. 2569 ຫຼື ປີ ຄ.ສ. 2026 ນີ້ ທ່ານປະທານຄະນະກຳມະການປົກຄອງນະຄອນຫຼວງພະບາງ ເຈົ້າ ກໍໄດ້ອອກຖະແຫຼງຂ່າວ ເຈົ້າ ເປັນທີ່ຮຽບຮ້ອຍແລ້ວ ກ່ຽວກັບກິດຈະກຳຕ່າງໆ ທີ່ຈະມີຂຶ້ນຕະຫຼອດໄລຍະເວລາ 10 ວັນເຕັມໆ ກໍຄື 11 ຫາ 20 ເມສາ 2026 ເວົ້າໄດ້ວ່າປີນີ້ຈະຈັດຂຶ້ນຢ່າງຍິ່ງໃຫຍ່ ຍິ່ງໃຫຍ່ ມີຫຼາຍໆກິດຈະກຳທີ່ທ່ານນັ້ນສາມາດເຂົ້າໄປສຳຜັດ ເຂົ້າໄປທ່ຽວຊົມ ບໍ່ວ່າຈະເປັນເລື່ອງຂອງການແຫ່ວໍ່ ເຈົ້າ ເລື່ອງຂອງການອັນເຊີນພະບາງລົງຫົດສົງ ເຈົ້າ ທີ່ຫຼາຍໆຄົນບອກວ່າໃນແຕ່ລະປີ ໄປແລ້ວກໍຍັງຢາກໄປຕື່ມອີກ ເຈົ້າ ຈຸດໝາຍປາຍທາງຂອງນັກທ່ອງທ່ຽວ ບໍ່ວ່າຈະເປັນພາຍໃນ ແລະ ຕ່າງປະເທດ ເຈົ້າ ເອື້ອຍອະນຸມາ ນອກຈາກນັ້ນທາງຄະນະກຳມະການເອງ ເພິ່ນກໍໄດ້ມີຂໍ້ຫ້າມອອກມາໃນຊ່ວງໄລຍະການຈັດງານບຸນປີໃໝ່ ເຊິ່ງຂໍ້ຫ້າມໃນໄລຍະຊ່ວງບຸນປີໃໝ່ 2026 ທີ່ນະຄອນຫຼວງພະບາງ ເພິ່ນໄດ້ວາງອອກກໍຄື ທ່ານຜູ້ຊົມ ຫ້າມຕັ້ງເຕັນວາງເຄື່ອງສຽງຂະໜາດໃຫຍ່ ແລະ ຈັດງານກິດຈະກຳທີ່ຫາລາຍໄດ້ຕາມເສັ້ນທາງສີສະຫວ່າງວົງ ເຂດບ້ານຊຽງມ່ວນ ແລະ ຈຸ້ມຄອງ ພ້ອມດຽວກັນນັ້ນກໍເພື່ອຮັກສາພາບລັກຂອງເມືອງມໍລະດົກໂລກ ແລະ ຮີດຄອງປະເພນີອັນດີງາມໃນໄລຍະບຸນປີໃໝ່ນີ້. ເຂດບ້ານຊຽງມ່ວນກັບບ້ານຈຸ້ມຄອງ ເຈົ້າ ຖ້າອອກສຳນຽງຫຼວງພະບາງນີ້ກໍຈຸ້ມຄອງ ເຈົ້າ ແມ່ນແລ້ວ. ສຳລັບງານຫຼິ້ນບຸນປີໃໝ່ເນາະ ສຳລັບຄອບຄົວແບບຮີດຄອງປະເພນີຢູ່ບໍລິເວນໜ້າເຮືອນຂອງຕົນເອງ ແມ່ນສາມາດປະຕິບັດໄດ້ຕາມປົກກະຕິ ແຕ່ຕ້ອງຄຳນຶງເຖິງຄວາມເໝາະສົມ, ຕ້ອງບໍ່ກີດຂວາງທາງຍ່າງ, ຕ້ອງບໍ່ແນໃສ່ການຫາຜົນປະໂຫຍດທາງການຄ້າ, ຕ້ອງປະຕິບັດຕາມຂໍ້ຫ້າມເລື່ອງເຄື່ອງສຽງ ກໍຄືຫ້າມສຽງດັງເກີນຂອບເຂດ ແລະ ການຕັ້ງເຕັນຢ່າງເຂັ້ມງວດ. ສຳລັບມາດຕະການຕໍ່ຜູ້ທີ່ລະເມີດ ທ່ານຜູ້ຊົມ, ຫາກເຈົ້າໜ້າທີ່ກ່ຽວຂ້ອງກວດພົບເຫັນ ແລະ ໃນການຝ່າຝືນຈະດຳເນີນມາດຕະການດັ່ງນີ້: ກ່າວເຕືອນ ແລະ ປັບໃໝຕາມລະບຽບການ, ຍຶດອຸປະກອນເຄື່ອງສຽງ ຫຼື ອຸປະກອນຕ່າງໆໄວ້ຊົ່ວຄາວ, ດຳເນີນຄະດີຕາມກົດໝາຍໃນກໍລະນີທີ່ມີການຝ່າຝືນທີ່ຮ້າຍແຮງ. ເຊິ່ງທາງຄະນະເພິ່ນກໍໄດ້ມອບໃຫ້ກອງບັນຊາການ ປກສ ນະຄອນ, ຫ້ອງການວັດທະນະທຳ ແລະ ການທ່ອງທ່ຽວ ປະສານສົມທົບກັບອົງການປົກຄອງບ້ານຊຽງມ່ວນ ແລະ ບ້ານຈຸ້ມຄອງ ລົງຕິດຕາມ ແລະ ຊຸກຍູ້ການຈັດຕັ້ງປະຕິບັດຢ່າງໃກ້ຊິດ. ດັ່ງນັ້ນຈຶ່ງເຊີນຊວນພໍ່ແມ່ປະຊາຊົນ ແລະ ຜູ້ປະກອບການທຸກພາກສ່ວນ ຈົ່ງພ້ອມກັນເປັນເຈົ້າການຮັກສາຄວາມເປັນລະບຽບຮຽບຮ້ອຍ ເພື່ອເຮັດໃຫ້ບຸນປີໃໝ່ລາວທີ່ແຂວງຫຼວງພະບາງນັ້ນ ປີນີ້ເຕັມໄປດ້ວຍຄວາມຮຽບຮ້ອຍ ແລະ ກໍມີຮອຍຍິ້ມ ແລະ ຄວາມງົດງາມຕາມແບບແຜນວັດທະນະທຳລາວນັ້ນເອງ. ທີ່ສຳຄັນກໍຄືຫຼິ້ນບຸນປີໃໝ່ໃຫ້ມີຄວາມມ່ວນຄວາມຊື່ນ ເຈົ້າ ແລະ ຮັກສາໄດ້ເຖິງຮີດຄອງປະເພນີວັດທະນະທຳອັນດີງາມ ເພາະວ່າເປັນບຸນປາງໃຫຍ່ຢູ່ໃນຮີດ 12 ຂອງລາວເຮົາ. ເຈົ້າ. ທ່ານຜູ້ຊົມທີ່ເຄົາລົບ ມາເບິ່ງອັນນີ້ແມ່ນກ່ຽວກັບແຫຼ່ງທ່ອງທ່ຽວ. ຖ້າເວົ້າເຖິງເມືອງວັງວຽງ ແຂວງວຽງຈັນ ເຈົ້າ ແນ່ນອນຫຼາຍໆທ່ານໄດ້ຕັ້ງເປັນຈຸດໝາຍປາຍທາງຂອງການໄປທ່ອງທ່ຽວ, ໄປພັກຜ່ອນ, ໄປສຳຜັດກັບທຳມະຊາດ ຫຼືວ່າອາກາດທີ່ສົດຊື່ນ ໂດຍສະເພາະຜູ້ທີ່ຢູ່ແຂວງໃກ້ຄຽງ ເຈົ້າ ສະເພາະນະຄອນຫຼວງວຽງຈັນນີ້ ຕອນນີ້ທາງດ່ວນກໍແມ່ນໄປມາສະດວກ ເຈົ້າ ມັກກຳນົດເອົາວັນເສົາວັນອາທິດ ໄປຫຼິ້ນໄປທ່ຽວໄປພັກຜ່ອນ. ມາເບິ່ງໄດ້ມີການຍົກລະດັບວັງວຽງສູ່ແຫຼ່ງທ່ອງທ່ຽວມາດຕະຖານພາກພື້ນ ໂດຍທ່ານຮອງລັດຖະມົນຕີກະຊວງວັດທະນະທຳ ແລະ ການທ່ອງທ່ຽວ ລົງຊຸກຍູ້ການປັບໂສມໜ້າໃໝ່ແຂວງວຽງຈັນ. ກະຊວງວັດທະນະທຳ ແລະ ການທ່ອງທ່ຽວ ເລັ່ງຊຸກດັນການພັດທະນາໂຄງລ່າງພື້ນຖານການທ່ອງທ່ຽວຢູ່ແຂວງວຽງຈັນ ເພື່ອສ້າງປະສົບການທີ່ດີເດັ່ນໃຫ້ແກ່ນັກທ່ອງທ່ຽວ ພ້ອມທັງຕັ້ງເປົ້າໃຫ້ກາຍເປັນຈຸດໝາຍປາຍທາງທີ່ຍືນຍົງ ແລະ ເຊື່ອມໂຍງກັບພາກພື້ນ. ໂດຍໃນວັນທີ 13 ມີນາ, ທ່ານນາງ ດາລານີ ພົມມະວົງສາ ຮອງລັດຖະມົນຕີກະຊວງວັດທະນະທຳ ແລະ ການທ່ອງທ່ຽວ ພ້ອມຄະນະ ໄດ້ເຂົ້າພົບທ່ານ ພູທະນູເພັດ ໄຊສົມບັດ ເລຂາພັກແຂວງວຽງຈັນ ເພື່ອແລກປ່ຽນຄຳຄິດເຫັນກ່ຽວກັບການພັດທະນາການທ່ອງທ່ຽວໃຫ້ສອດຄ່ອງກັບທ່າແຮງຕົວຈິງຂອງທ້ອງຖິ່ນ. ໂດຍທ່ານຮອງລັດຖະມົນຕີໄດ້ລາຍງານຄວາມຄືບໜ້າຂອງການລົງທຶນປັບປຸງສິ່ງອຳນວຍຄວາມສະດວກໃນສອງເມືອງທີ່ສຳຄັນ, ໃນນີ້ກໍມີເມືອງແກ້ວອຸດົມ ເຂດໜ້າເຂື່ອນນ້ຳງື່ມ, ປັບປຸງເສັ້ນທາງເຂົ້າເຖິງຮ້ານຄ້າ, ຈຸດຊົມວິວ ແລະ ສິ່ງອຳນວຍຄວາມສະດວກຕ່າງໆ ເພື່ອຍົກລະດັບການບໍລິການໃຫ້ມີຄວາມພ້ອມຮອງຮັບນັກທ່ອງທ່ຽວຢ່າງມີຄຸນນະພາບ. ສອງ ກໍແມ່ນເມືອງວັງວຽງ, ເອີ້ນໄດ້ວ່າເປັນນະຄອນຫຼວງແຫ່ງການທ່ອງທ່ຽວທຳມະຊາດ. ໄດ້ມີການປັບປຸງເສັ້ນທາງເຂົ້າຫານ້ຳຕົກຕາດແກ້ງຍຸຍ 6 ກິໂລແມັດ, ກໍ່ສ້າງຂົວຂ້າມນ້ຳຊອງໜຶ່ງແຫ່ງ, ປັບປຸງເສັ້ນທາງວົງແຫວນເບື້ອງຕາເວັນຕົກ 26 ກິໂລແມັດ ເພື່ອສົ່ງເສີມການທ່ອງທ່ຽວເຂດນອກຕົວເມືອງ ແລະ ສະໜັບສະໜູນທຸລະກິດທ້ອງຖິ່ນ, ປັບປຸງສະໜາມຂີ້ເຫຍື້ອເພື່ອຮັກສາຄວາມສະອາດ ແລະ ສຸຂະອະນາໄມຂອງຕົວເມືອງໃນໄລຍະຍາວ. ໂດຍປັດຈຸບັນໂຄງການພວມສຸມໃສ່ການປັບປຸງເສັ້ນທາງຊອຍພາຍໃນເທດສະບານເມືອງວັງວຽງຈຳນວນ 11 ເສັ້ນດ້ວຍກັນ, ເຊິ່ງລວມມີການປັບປຸງທາງຍ່າງສອງຟາກທາງໃຫ້ສະດວກສະບາຍ, ຕິດຕັ້ງດອກໄຟເຍືອງທາງ ແລະ ປູກຕົ້ນໄມ້ປະດັບໃຫ້ມີຄວາມຮົ່ມເຢັນສວຍງາມ. ຄາດວ່າຈະໃຫ້ສຳເລັດໃນເວລາອັນໃກ້ໆນີ້, ທ້າຍເດືອນເມສາ 2026 ນີ້, ອົດໃຈລໍຖ້າອີກປະມານເດືອນກວ່າໆ ສຳລັບຊາວເມືອງວັງວຽງ ແຂວງວຽງຈັນ. ທັງນີ້ກໍເພື່ອເປັນການສ້າງຄວາມປະທັບໃຈໃຫ້ແກ່ນັກທ່ອງທ່ຽວ. ຊຶ່ງໃນຕອນທ້າຍຂອງການເຄື່ອນໄຫວ, ທ່ານຮອງລັດຖະມົນຕີ ພ້ອມດ້ວຍອົງການປົກຄອງແຂວງ ແລະ ເມືອງ ກໍຍັງໄດ້ລົງຊຸກຍູ້ພື້ນທີ່ ແລະ ມີການຕິດຕາມການປັບປຸງເສັ້ນທາງຕົວຈິງ ເພື່ອຮັບປະກັນໃຫ້ໂຄງການດຳເນີນໄປຕາມແຜນການ ແລະ ມີຄຸນນະພາບສູງສຸດ. ທ້າຍເດືອນເມສາ 2026 ນີ້ຈະເຫັນໃບໜ້າໃໝ່ ໂສມໜ້າໃໝ່ອີກອັນໜຶ່ງ ທີ່ໄດ້ມີການປັບປຸງເສັ້ນທາງ ເຈົ້າ ຫຼາຍເສັ້ນຫຼາຍສາຍ. ແລະ ອາກາດກໍເລີ່ມຮ້ອນ, ຫຼາຍໆທ່ານກໍຈະເດີນທາງໄປຫຼິ້ນນ້ຳຢູ່ທີ່ທາງເມືອງວັງວຽງນັ້ນເອງ, ເພາະວ່າມີຫຼາຍຈຸດໃຫ້ບໍລິການນ້ຳໃສສະອາດເຢັນ. ເຈົ້າ. ໂສມໜ້າໃໝ່ເມືອງວັງວຽງ, ທຸກທ່ານຕ້ອງໄດ້ໄປສຳຜັດໃນມໍ່ໆນີ້. ທ່ານຜູ້ຊົມ, ໄປທາງທ້ອງຖິ່ນໄດ້ມີການເລີ່ມຈັດຕັ້ງປະຕິບັດລະບຽບການນຳໃຊ້ລົດໃຊ້ຖະໜົນ ເພື່ອຄວາມເປັນລະບຽບຮຽບຮ້ອຍໃນເຂດເມືອງມໍລະດົກແຂວງຫຼວງພະບາງ. ທ່ານພັນຕີ ຄຳມີ ແກ້ວອິນທະວົງ ຫົວໜ້າກອງຕຳຫຼວດຈະລາຈອນ ກອງບັນຊາການປ້ອງກັນຄວາມສະຫງົບນະຄອນຫຼວງພະບາງ ໄດ້ໃຫ້ສຳພາດຕໍ່ສື່ມວນຊົນແຂວງຫຼວງພະບາງວ່າ, ນັບແຕ່ໄດ້ຮັບແຈ້ງການ, ເຈົ້າໜ້າທີ່ໄດ້ສົມທົບກັບພາກສ່ວນທີ່ກ່ຽວຂ້ອງ ຈັດຕັ້ງປະຕິບັດວຽກງານສຶກສາອົບຮົມ ບັນດາສຳນັກງານ, ອົງການ, ບຸກຄົນ, ນິຕິບຸກຄົນ, ນັກທຸລະກິດ, ສະມາຄົມລົດຕູ້, ທຸລະກິດນຳທ່ຽວ, ອົງການປົກຄອງບ້ານ ຕະຫຼອດຮອດປະຊາຊົນຜູ້ທີ່ນຳໃຊ້ລົດໃຊ້ຖະໜົນໃນເຂດມໍລະດົກ ໃຫ້ປະຕິບັດລະບຽບ, ໂດຍກຳນົດໃຫ້ລົດຕູ້ທຸກປະເພດສາມາດແລ່ນເຂົ້າເສັ້ນທາງແຄມນ້ຳຄານ, ແຄມນ້ຳຂອງ, ທັງຈອດຮັບແຂກຊົ່ວຄາວຕາມປ້າຍທີ່ໄດ້ກຳນົດໄວ້ ບໍ່ເກີນ 5 ນາທີ ຫຼື ຫ້າມຈອດລໍຖ້າ ຫຼື ຈອດຖາວອນ. ກໍລະນີທີ່ຕ້ອງການຈອດ ໃຫ້ໄປຈອດຢູ່ທີ່ເດີ່ນທາດຫຼວງ ຫຼື ຈຸດອື່ນໆທີ່ມີເງື່ອນໄຂຕາມຄະນະຮັບຜິດຊອບໄດ້ກຳນົດ. ສຳລັບລົດຂົນສົ່ງສິນຄ້າສາມາດຈອດໄດ້ຊົ່ວຄາວບໍ່ເກີນ 10 ຫາ 15 ນາທີ ເພື່ອສົ່ງເຄື່ອງ, ທັງຫ້າມລົດຕູ້ທຸກປະເພດ, ລົດບໍລິການໂດຍສານທົ່ວໄປ ແລະ ລົດຕຸກໆ ຈຳໂບ ແລ່ນເຂົ້າເສັ້ນທາງກາງເມືອງ, ຖະໜົນສີສະຫວ່າງວົງ ເລີ່ມຕັ້ງແຕ່ສີ່ແຍກຫົງແຊກ ຫາສາມແຍກປາກຄານຢ່າງເດັດຂາດ, ຍົກເວັ້ນລົດທີ່ໄດ້ຮັບອະນຸຍາດ. ສ່ວນລົດທຸກປະເພດທີ່ມາສົ່ງແຂກສາມາດໃຫ້ຈອດໄດ້ຊົ່ວຄາວຕາມເສັ້ນທາງແຄມນ້ຳຄານ ແຄມນ້ຳຂອງ ແລະ ຕ້ອງອອກຈາກພື້ນທີ່ກ່ອນເວລາ 7 ໂມງເຊົ້າ. ຫ້າມລົດທຸກປະເພດແລ່ນຂຶ້ນເສັ້ນທາງສາມແຍກທ່າເຮືອເມ ຫາສີ່ແຍກຫົງແຊກ. ຫ້າມລົດຈັກ, ລົດມໍເຕີໄຟຟ້າ ແລະ ລົດຖີບທຸກປະເພດ ຈອດຕາມເສັ້ນທາງກາງເມືອງ ຫຼື ຂຶ້ນຈອດຕາມຂອງທາງຍ່າງ ໃນຖະໜົນສີສະຫວ່າງວົງ ແຕ່ສາມແຍກຫໍພິພິທະພັນເບື້ອງເໜືອ ເຂດບ້ານຈຸມຄ້ອງ ຫາສີ່ແຍກຕາດໝໍ້ ເຂດບ້ານຊຽງມ່ວນ ຢ່າງເດັດຂາດ. ແຕ່ສາມາດໄປຈອດຢູ່ເຂດແຄມນ້ຳຄານ, ແຄມນ້ຳຂອງ ແລະ ຈຸດອື່ນໆທີ່ມີເງື່ອນໄຂ, ນອກຈາກສະຖານທີ່ຫ້າມຈອດຕາມປ້າຍທີ່ໄດ້ກຳນົດ. ມື້ນີ້ທາງພວກເຮົາໄດ້ມາກ່າວເຕືອນພໍ່ແມ່ປະຊາຊົນ, ຜູ້ປະກອບການ, ຫົວໜ່ວຍທຸລະກິດຕ່າງໆ ທີ່ຄ້າຂາຍຢູ່ຕາມເສັ້ນທາງດັ່ງກ່າວ ໃຫ້ນຳເອົາລົດດັ່ງກ່າວເນາະ ຂອງທ່ານໄປຈອດຢູ່ຕາມເສັ້ນທາງທີ່ໄດ້ກຳນົດໄວ້, ໂດຍສະເພາະເສັ້ນທາງແຄມຂອງ, ແຄມຄານ ຫຼື ເສັ້ນທາງທີ່ໜ່ວຍສະເພາະກິດຂອງເຮົາໄດ້ຈັດສັນໄວ້ໃຫ້ເນາະ. ດັ່ງນັ້ນຈຶ່ງຮຽກຮ້ອງໃຫ້ພໍ່ແມ່ປະຊາຊົນ, ຜູ້ປະກອບການ ໃຫ້ຄວາມຮ່ວມມືແກ່ເຈົ້າໜ້າທີ່ພວກເຮົາໃນການຈັດສັນໃນຄັ້ງນີ້ດ້ວຍ. ທ້າຍນີ້ ຂ້າພະເຈົ້າເອງບໍ່ມີຫຍັງ, ຂໍໃຫ້ໄຊພອນແກ່ບັນດາທ່ານ ຫົວໜ່ວຍທຸລະກິດຕ່າງໆ, ຜູ້ປະກອບການ ຈົ່ງໃຫ້ຄວາມຮ່ວມມື ແລະ ຫວັງຢ່າງຍິ່ງວ່າຈະໄດ້ຮັບການຮ່ວມມືຈາກບັນດາທ່ານໃນຄັ້ງນີ້ດ້ວຍ. ບັນຫາທີສອງ ຈັດສັນກ່ຽວກັບລົດຕູ້ເນາະ ທີ່ເຂົ້າຕົວເມືອງນີ້ ໂດຍສະເພາະເສັ້ນກາງນີ້ ທາງແຈ້ງການຂອງແຂວງເພິ່ນຈະອະນຸຍາດໃຫ້ເຂົ້າ. ເວລາພວກທ່ານເຂົ້າມາ ໃຫ້ນຳໃຊ້ເສັ້ນທາງແຄມຄານ ແຄມຂອງ. ຫຼັງຈາກສົ່ງແຂກແລ້ວ ໃຫ້ພວກທ່ານໄປຈອດ ໂດຍສະເພາະຢູ່ເດີ່ນທາດຫຼວງເນາະ. ດັ່ງນັ້ນ ທາງກອງຈະລາຈອນພວກເຮົາຈຶ່ງໄດ້ມາກ່າວເຕືອນ ແລະ ແຈ້ງການໃຫ້ບັນດາທ່ານຮັບຮູ້ເນາະ. ຂໍຂອບໃຈ. ທ່ານ ຈັນທີ ຜົງສີ ຮອງຫົວໜ້າຫ້ອງການໂຍທາທິການ ແລະ ຂົນສົ່ງນະຄອນຫຼວງພະບາງ ກໍໄດ້ສຳພາດເພີ່ມຕື່ມ ສຳລັບມາດຕະການປັບໃໝຕໍ່ຜູ້ລະເມີດ ຄະນະຮັບຜິດຊອບໄດ້ກຳນົດຄື ປະເພດລົດຖີບ ແລະ ລົດມໍເຕີໄຟຟ້າ ຄັ້ງທີ 1 ປັບໃໝ 100,000 ກີບຕໍ່ຄັນ, ຄັ້ງທີ 2 ປັບໃໝ 200,000 ກີບຕໍ່ຄັນ, ຄັ້ງທີ 3 300,000 ກີບຕໍ່ຄັນ, ລົດຈັກ ຄັ້ງທີ 1 ປັບໃໝ 200,000 ກີບຕໍ່ຄັນ, ຄັ້ງທີ 2 ປັບໃໝ 300,000 ກີບຕໍ່ຄັນ, ຄັ້ງທີ 3 400,000 ກີບຕໍ່ຄັນ, ລົດຈຳໂບ, ລົດຕຸກໆ ສາມລໍ້ ສີ່ລໍ້ ຄັ້ງທີ 1 ປັບໃໝ 300,000 ກີບຕໍ່ຄັນ, ຄັ້ງທີ 2 ປັບໃໝ 400,000 ກີບຕໍ່ຄັນ, ຄັ້ງທີ 3 500,000 ກີບຕໍ່ຄັນ, ລົດຕູ້, ລົດກະບະ, ລົດຈິບ, ລົດເກັງ ຄັ້ງທີ 1 ປັບໃໝ 300,000 ກີບຕໍ່ຄັນ, ຄັ້ງທີ 2 ປັບໃໝ 500,000 ກີບຕໍ່ຄັນ, ຄັ້ງທີ 3 ປັບໃໝ 1 ລ້ານກີບຕໍ່ຄັນ. ສຳລັບລົດທຸກປະເພດທີ່ມີການລະເມີດເກີນກວ່າສາມຄັ້ງຂຶ້ນໄປ ຈະຖືກປັບໃໝຄູນສອງເທົ່າຂອງອັດຕາປັບໃໝຄັ້ງທີ 3 ພ້ອມທັງກັກໃບຂັບຂີ່ຂອງຜູ້ລະເມີດໄວ້ຊົ່ວຄາວ 3 ຫາ 6 ເດືອນ. ກໍລະນີຮ້າຍແຮງໄປກວ່ານັ້ນ ຈະຖືກປັບໃໝສາມເທົ່າຂອງອັດຕາປັບໃໝ ພ້ອມທັງກັກລົດໄວ້ 1 ເດືອນ ຫາ 3 ເດືອນ ແລະ ດຳເນີນຄະດີຕາມກົດໝາຍ. ມາຕໍ່ທີ່ກອງປະຊຸມສາມັນຄົບຄະນະບໍລິຫານງານສະຫະພັນກຳມະບານແຂວງໄຊຍະບູລີ ຄັ້ງທີ 2 ສະໄໝທີ 8. ໃນວາລະການດຳເນີນກອງປະຊຸມ, ສະຫາຍນາງ ວຽງຄຳ ຈັນທະວອງ ຄະນະບໍລິຫານງານສູນກາງກຳມະບານລາວ, ປະທານຄະນະບໍລິຫານງານສະຫະພັນກຳມະບານແຂວງໄຊຍະບູລີ ໄດ້ສະຫຼຸບຕີລາຄາວ່າ ໃນໄລຍະ 1 ປີທີ່ຜ່ານມາ, ຄະນະສະຫະພັນກຳມະບານແຕ່ລະຂັ້ນໃນທົ່ວແຂວງ ແມ່ນໄດ້ເອົາໃຈໃສ່ສຶກສາຮ່ວມການເມືອງແນວຄິດໃຫ້ພະນັກງານ, ສະມາຊິກກຳມະບານ, ກຳມະກອນ ແລະ ຊາວຜູ້ອອກແຮງງານບັນດາເຜົ່າ ເພື່ອຊຸກຍູ້ໃຫ້ໄດ້ເຂົ້າຮ່ວມເຊື່ອມຊຶມແນວທາງຂອງພັກ, ກົດໝາຍຂອງລັດ, ມະຕິ, ຄຳສັ່ງ ແລະ ມູນເຊື້ອຂອງຊາດຂອງພັກໄດ້ທັງໝົດ 164 ຄັ້ງ. ມີຜູ້ເຂົ້າຮ່ວມ 31,600 ກວ່າສະຫາຍ, ຍິງ 18,800 ກວ່າສະຫາຍ. ຈັດຕັ້ງປາຖະກະຖາເລົ່າຄືນມູນເຊື້ອວັນສ້າງຕັ້ງສະຫະພັນກຳມະບານລາວໄດ້ທັງໝົດ 15 ຈຸດ, ມີຜູ້ເຂົ້າຮ່ວມ 2,300 ກວ່າສະຫາຍ, ຍິງ 1,300 ສະຫາຍ ແລະ ວັນສ້າງຕັ້ງກຳມະກອນສາກົນໄດ້ 16 ຈຸດ, ມີຜູ້ເຂົ້າຮ່ວມ 2,500 ກວ່າສະຫາຍ, ຍິງ 1,400 ກວ່າສະຫາຍ. ຜ່ານການຈັດຕັ້ງເຊື່ອມຊຶມດັ່ງກ່າວ, ໄດ້ເຮັດໃຫ້ສະມາຊິກກຳມະບານ, ກຳມະກອນ ມີຄວາມເຊື່ອໝັ້ນຕໍ່ການນຳພາຂອງພັກ ແລະ ຕັ້ງໜ້າປະກອບສ່ວນເຂົ້າໃນພາລະກິດປົກປັກຮັກສາ ແລະ ພັດທະນາປະເທດຊາດ ກໍຄືແຂວງໄຊຍະບູລີ. ປັດຈຸບັນທົ່ວແຂວງໄຊຍະບູລີມີ 18 ສະຫະພັນກຳມະບານ, ໃນນີ້ມີ 11 ສະຫະພັນກຳມະບານເມືອງ, 7 ສະຫະພັນກຳມະບານພະແນກ, ທຽບໃສ່ປີຜ່ານມາຫຼຸດລົງສາມສະຫະພັນກຳມະບານ ແລະ ມີກຳມະບານຮາກຖານທັງໝົດ 536 ຮາກຖານ, ທຽບໃສ່ປີຜ່ານມາຫຼຸດລົງ 56 ຮາກຖານ. ໃນນີ້ຂົງເຂດບໍລິຫານວິຊາການມີ 495 ຮາກຖານ, ຂົງເຂດລັດວິສາຫະກິດ 12 ຮາກຖານ, ຂົງເຂດທຸລະກິດເອກະຊົນ 23 ຮາກຖານ ແລະ ຂົງເຂດການລົງທຶນຕ່າງປະເທດມີຫົກຮາກຖານ. ມີສະມາຊິກກຳມະບານທັງໝົດ 10,683 ສະຫາຍ, ຍິງ 5,000 ກວ່າສະຫາຍ. ເຊິ່ງມາຮອດປັດຈຸບັນ, ທົ່ວແຂວງໄຊຍະບູລີ ມີຫົວໜ່ວຍແຮງງານຈຳນວນທັງໝົດ 242 ແຫ່ງ ຄື ຂົງເຂດລັດວິສາຫະກິດມີ 58 ແຫ່ງ, ເອກະຊົນ 167 ແຫ່ງ ແລະ ຂົງເຂດການລົງທຶນຕ່າງປະເທດ 17 ແຫ່ງ, ທຽບໃສ່ປີຜ່ານມາຫຼຸດລົງແປດແຫ່ງ. ພ້ອມນີ້ຜູ້ເຂົ້າຮ່ວມກອງປະຊຸມຍັງໄດ້ຮັບຟັງການສະຫຼຸບການຈັດຕັ້ງປະຕິບັດວຽກງານກຳມະບານຮອບດ້ານປະຈຳປີ 2025 ແລະ ທິດທາງແຜນການເຄື່ອນໄຫວປະຈຳປີ 2026. ຟັງການສະຫຼຸບວຽກງານຂະບວນການແຂ່ງຂັນຫ້າເປັນເຈົ້າປະຈຳປີ 2025 ແລະ ທິດທາງແຜນການປີ 2026. ປະກອບຄຳຄິດຄຳເຫັນ ເພື່ອໃຫ້ວຽກງານຂອງສະຫະພັນກຳມະບານແຂວງໄດ້ຮັບການຈັດຕັ້ງປະຕິບັດເປັນຢ່າງດີ. ເພື່ອເປັນການຢັ້ງຢືນຜົນງານທີ່ຍາດມາໄດ້ໃນໄລຍະ 1 ປີທີ່ຜ່ານມາ, ສະຫາຍປະລິນຍາເອກ ສີສອນພັນ ບຸນສີ ຮອງເລຂາຄະນະບໍລິຫານງານພັກແຂວງໄຊຍະບູລີ, ຜູ້ຊີ້ນຳວຽກພັກພະນັກງານ ແລະ ອົງການຈັດຕັ້ງມະຫາຊົນຂັ້ນແຂວງ ຍັງໄດ້ຂຶ້ນປະດັບຫຼຽນກາໃຫ້ແກ່ບຸກຄົນທີ່ມີຜົນງານດີເດັ່ນຕະຫຼອດໄລຍະ 1 ປີທີ່ຜ່ານມາຕື່ມອີກ. ກອງປະຊຸມແລກປ່ຽນບົດຮຽນລະຫວ່າງສະພາປະຊາຊົນແຂວງບໍ່ແກ້ວ ແລະ ສະພາປະຊາຊົນແຂວງຄຳມ່ວນ, ເຊິ່ງໄດ້ຈັດຂຶ້ນຢູ່ທີ່ທາງແຂວງບໍ່ແກ້ວ. ກອງປະຊຸມທັງສອງແຂວງແມ່ນໄດ້ແລກປ່ຽນບົດຮຽນກ່ຽວກັບການຈັດຕັ້ງປະຕິບັດສາມພາລະບົດບາດ, ໂດຍສະເພາະແມ່ນດ້ານນິຕິກຳ, ດ້ານການຕົກລົງບັນຫາສຳຄັນພື້ນຖານຂອງແຂວງ ແລະ ດ້ານການຕິດຕາມກວດກາ. ສຳລັບແຂວງບໍ່ແກ້ວ ລາຍງານສະພາບລວມໃນການຈັດຕັ້ງປະຕິບັດສາມພາລະບົດບາດ, ໂດຍແມ່ນທ່ານ ຄຳຈັນ ອິນທະຈັກ ຮອງປະທານສະພາປະຊາຊົນແຂວງບໍ່ແກ້ວ. ຕະຫຼອດໄລຍະຜ່ານມາ, ຄະນະນຳສະພາປະຊາຊົນໄດ້ເອົາໃຈໃສ່ໃນການຈັດຕັ້ງປະຕິບັດພາລະບົດບາດທີ່ເປັນຕົວແທນແຫ່ງສິດ ແລະ ຜົນປະໂຫຍດອັນຊອບທຳຂອງປະຊາຊົນບັນດາເຜົ່າ, ໂດຍສະເພາະແມ່ນໄດ້ປະຕິບັດສາມພາລະບົດບາດ ເປັນຕົ້ນ ແມ່ນດ້ານນິຕິກຳ ໄດ້ເອົາໃຈໃສ່ປະສານສົມທົບ ແລະ ຊຸກຍູ້ອົງການປົກຄອງແຂວງ ເພື່ອສ້າງນິຕິກຳໃຕ້ກົດໝາຍຂອງແຂວງ, ນຳສະເໜີຕໍ່ກອງປະຊຸມສະພາປະຊາຊົນແຂວງພິຈາລະນາ ຮັບຮອງນິຕິກຳຕ່າງໆ ເປັນບ່ອນອີງ ແລະ ອຳນວຍຄວາມສະດວກໃຫ້ແກ່ການຈັດຕັ້ງ ແລະ ການເຄື່ອນໄຫວວຽກງານຕ່າງໆ ດ້ວຍການຄຸ້ມຄອງລັດ, ຄຸ້ມຄອງສັງຄົມດ້ວຍກົດໝາຍ, ການຕົກລົງບັນຫາສຳຄັນພື້ນຖານຂອງແຂວງ ຜ່ານກົນໄກການດຳເນີນກອງປະຊຸມສະໄໝສາມັນ, ກອງປະຊຸມສະໄໝວິສາມັນ ແລະ ກອງປະຊຸມຄະນະປະຈຳສະພາປະຊາຊົນແຂວງ ໄດ້ຄົ້ນຄວ້າພິຈາລະນາຮັບຮອງເອົາບັນຫາສຳຄັນພື້ນຖານຂອງແຂວງໄດ້ທັງໝົດ 134 ສະບັບ. ດ້ານການຕິດຕາມກວດກາ ແມ່ນໄດ້ປະຕິບັດຕາມໜ້າທີ່ຂອງການກວດສອບຕາມບົດສະຫຼຸບຂາດຕົວຂອງແຕ່ລະພາກສ່ວນທີ່ໄດ້ລາຍງານໃຫ້ສະພາປະຊາຊົນແຂວງ ເພື່ອປະຕິບັດຕາມລັດຖະທຳມະນູນ, ກົດໝາຍ, ນິຕິກຳໃຕ້ກົດໝາຍ. ຈາກນັ້ນ, ທ່ານນາງ ບັງອອນ ໄຊຍະສິດ ຮອງປະທານສະພາປະຊາຊົນແຂວງຄຳມ່ວນ ໄດ້ລາຍງານສະພາບການຈັດຕັ້ງປະຕິບັດສາມພາລະບົດບາດ, ໂດຍສະເພາະແມ່ນດ້ານນິຕິກຳ, ດ້ານການຕົກລົງບັນຫາສຳຄັນພື້ນຖານຂອງແຂວງ ແລະ ດ້ານການຕິດຕາມກວດກາໂດຍສັງເຂບ. ສຳລັບການສ້າງ ແລະ ປັບປຸງນິຕິກຳໃຕ້ກົດໝາຍຂອງສະພາປະຊາຊົນແຂວງຄຳມ່ວນ ແມ່ນໄດ້ທັງໝົດ 20 ສະບັບ, ໃນນັ້ນນິຕິກຳສ້າງໃໝ່ 19 ສະບັບ, ປັບປຸງໜຶ່ງສະບັບ. ດ້ານການຕົກລົງບັນຫາພື້ນຖານສຳຄັນຂອງທ້ອງຖິ່ນ ໂດຍຜ່ານການດຳເນີນກອງປະຊຸມສະໄໝສາມັນ ແລະ ວິສາມັນຂອງສະພາປະຊາຊົນແຂວງຄຳມ່ວນໄດ້ 33 ຄັ້ງ, ໄດ້ພິຈາລະນາຮັບຮອງເອົາ 125 ສະບັບ, ໃນນັ້ນການເມືອງ ແລະ ການປົກຄອງ 17 ສະບັບ, ດ້ານເສດຖະກິດສັງຄົມ 62 ສະບັບ, ດ້ານການຈັດຕັ້ງ ແລະ ບຸກຄະລາກອນ 46 ສະບັບ ແລະ ວຽກງານອື່ນໆ ທີ່ໄດ້ຮັບການຈັດຕັ້ງປະຕິບັດຢ່າງຕັ້ງໜ້າເຊັ່ນດຽວກັນ. ຜູ້ເຂົ້າຮ່ວມກອງປະຊຸມທັງສອງແຂວງບໍ່ແກ້ວ ຄຳມ່ວນ ໄດ້ສົນທະນາແລກປ່ຽນບົດຮຽນດ້ານວິຊາການ, ໂດຍສະເພາະແມ່ນການຄົ້ນຄວ້າພິຈາລະນາຮັບຮອງເອົານິຕິກຳໃຕ້ກົດໝາຍ, ການແກ້ໄຂຄຳຮ້ອງ ແລະ ຄຳສະເໜີຂອງປະຊາຊົນຜ່ານໂທລະສັບສາຍດ່ວນ ເພື່ອຊອກຫາວິທີແກ້ໄຂຄຳຮ້ອງ ແລະ ຄຳສະເໜີຕ່າງໆຂອງປະຊາຊົນ ໄດ້ຮັບການແກ້ໄຂຢ່າງເປັນທຳຕາມຂະບວນການຍຸຕິທຳນຳອີກ. ຕໍ່ດ້ວຍພິທີມອບຮັບບ່ອນນັ່ງລໍຖ້າຜູ້ປົກຄອງຂອງນັກຮຽນຈຳນວນສາມແຫ່ງ ໃຫ້ບັນດາໂຮງຮຽນແຂວງເຊກອງ. ການກໍ່ສ້າງບ່ອນນັ່ງລໍຖ້າຜູ້ປົກຄອງ ແມ່ນເປັນອາຄານເບຕົງເສີມເຫຼັກໜຶ່ງຊັ້ນ ເປີດໂລ່ງ ຈຳນວນສາມຫຼັງ, ພື້ນຊີມັງ, ມຸງສັງກະສີອາລູຊິງ, ຂະໜາດກວ້າງ 1.5 ແມັດ, ຍາວ 6 ແມັດ, ສູງ 2 ແມັດ. ໃນແຕ່ລະຫຼັງແມ່ນມີຫຼອດໄຟສ່ອງສະຫວ່າງສອງຊຸດ ໂດຍໃຊ້ໄຟຟ້າໂຊລາເຊວ, ເຊິ່ງໄດ້ເລີ່ມກໍ່ສ້າງແຕ່ວັນທີ 16 ກຸມພາ ຫາວັນທີ 11 ມີນາ 2026 ລວມເປັນ 24 ວັນ. ມາຮອດປັດຈຸບັນນີ້ແມ່ນໄດ້ກໍ່ສ້າງສຳເລັດ 100 ສ່ວນຮ້ອຍ, ເຊິ່ງຕັ້ງຢູ່ໜ້າໂຮງຮຽນມັດທະຍົມສົມບູນແຂວງເຊກອງໜຶ່ງຫຼັງ, ຕັ້ງຢູ່ໂຮງຮຽນປະຖົມສົມບູນບ້ານໂນນມີໄຊໜຶ່ງຫຼັງ ແລະ ຕັ້ງຢູ່ໜ້າໂຮງຮຽນລ້ຽງເດັກອະນຸບານແຂວງໜຶ່ງຫຼັງ, ລວມສາມຫຼັງ. ໂດຍພາຍໃຕ້ໂຄງການການສຶກສາສຳລັບການເສີມສ້າງຄວາມຊຳນານເພື່ອດຳເນີນອາຊີບໄລຍະ 3 ເຊິ່ງໄດ້ຮັບທຶນສະໜັບສະໜູນຈາກບໍລິສັດ ລາສ ກຣຸບ ຈຳກັດມະຫາຊົນ ປະເທດໄທ, ໂຄງການກໍ່ສ້າງເຂື່ອນໄຟຟ້າເຊກອງ 4 ພາວເວີ ຈຳກັດ ປະຈຳແຂວງເຊກອງ, ເຊິ່ງນຳໃຊ້ງົບປະມານລວມທັງໝົດເປັນຈຳນວນເງິນ 193,415,948 ກີບ, ເຊິ່ງໄດ້ສ້າງເງື່ອນໄຂອຳນວຍຄວາມສະດວກໃຫ້ແກ່ນ້ອງນັກຮຽນເປັນບ່ອນນັ່ງລໍຖ້າຜູ້ປົກຄອງ, ຫຼຸດຜ່ອນຄວາມແອອັດ ແລະ ຄວາມບໍ່ເປັນລະບຽບຮຽບຮ້ອຍບໍລິເວນໜ້າໂຮງຮຽນ. ກ່າວມອບໂດຍທ່ານ ນະລົງວິດ ຄອງສິນ ຕາງໜ້າບໍລິສັດ ລາສ ກຣຸບ ຈຳກັດມະຫາຊົນ ປະເທດໄທ, ໂຄງການກໍ່ສ້າງເຂື່ອນໄຟຟ້າເຊກອງ 4 ພາວເວີ ຈຳກັດ ປະຈຳແຂວງເຊກອງ, ຮັບໂດຍທ່ານ ຂັນຕີ ສິລະວົງສາ ປະທານຄະນະກຳມະການປົກຄອງແຂວງເຊກອງ ພ້ອມດ້ວຍພາກສ່ວນກ່ຽວຂ້ອງເຂົ້າຮ່ວມເປັນສັກຂີພິຍານ. ໂອກາດນີ້ ປະທານຄະນະກຳມະການປົກຄອງແຂວງເຊກອງ ກໍໄດ້ກ່າວສະແດງຄວາມຂອບໃຈມາຍັງບໍລິສັດ ລາສ ກຣຸບ ຈຳກັດມະຫາຊົນ ປະເທດໄທ, ໂຄງການກໍ່ສ້າງເຂື່ອນໄຟຟ້າເຊກອງ 4 ພາວເວີ ຈຳກັດ ປະຈຳແຂວງເຊກອງ, ເ ເຊິ່ງເຫັນໄດ້ຄວາມສຳຄັນຕໍ່ວຽກງານການສຶກສາ ແລະ ໃຫ້ທຶນສະໜັບສະໜູນໃນການກໍ່ສ້າງບ່ອນນັ່ງລໍຖ້າຜູ້ປົກຄອງຂອງໂຮງຮຽນທັງສາມແຫ່ງຄັ້ງນີ້ ແລະ ຫວັງຢ່າງຍິ່ງວ່າໃນຕໍ່ໜ້າຈະໄດ້ຮັບການສະໜັບສະໜູນຕື່ມອີກ ເພື່ອຊ່ວຍເຫຼືອສັງຄົມ, ກໍຄືການປະກອບສ່ວນໃນການສ້າງສາພັດທະນາແຂວງເຊກອງໃຫ້ດີຍິ່ງໆຂຶ້ນ, ພ້ອມທັງຖືໂອກາດດັ່ງກ່າວ ເນັ້ນໃຫ້ໂຮງຮຽນທັງສາມແຫ່ງເປັນຜູ້ປົກປັກຮັກສາ ແລະ ອະນາໄມ ເພື່ອການນຳໃຊ້ທີ່ຍາວນານ. ທ່ານຜູ້ຊົມ, ມາຮອດນີ້ຂ່າວເຊົ້າອະລຸນໃໝ່ຂອງພວກເຮົາກໍໝົດເວລາລົງແລ້ວ. ຂອບໃຈທຸກທ່ານທີ່ໃຫ້ກຽດຕິດຕາມຮັບຊົມ ແລ້ວກັບມາຕິດຕາມການນຳສະເໜີຂ່າວນຳພວກເຮົາໄດ້ໃໝ່ໃນຂ່າວພາກຕໍ່ໄປ. ສຳລັບຂ່າວພາກນີ້, ໂຄສົກທັງສອງ ພ້ອມດ້ວຍທີມງານຂ່າວຕ້ອງຂໍລາໄປກ່ອນ. ສະບາຍດີ. ສະບາຍດີ.